ກອງປະຊຸມປະເມີນກໍ່ສ້າງໜ່ວຍພັກ ແລະ ສະມາຊິກພັກປອດໃສເຂັ້ມແຂງໜັກແໜ້ນ ຄັ້ງທີ 8 ປະຈຳປີ 2025 ຂອງໜ່ວຍພັກຫ້ອງການເມືອງ ປກສ ແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 1 ຕຸລາ 2025 ນີ້ ທີ່ສະໂມສອນ ປກສ ແຂວງ ໂດຍການເປັນປະທານຂອງສະຫາຍ ພັນໂທ ວົງພັນ ແກ້ວເພັງຄຳ ຄະນະພັກກອງບັນຊາການ, ເລຂາຄະນະໜ່ວຍພັກ, ຫົວໜ້າຫ້ອງການເມືອງ ປກສ ແຂວງ, ມີບັນດາສະຫາຍຄະນະໜ່ວຍພັກຫ້ອງອ້ອມຂ້າງ ແລະ ສະມາຊິກພັກພາຍໃນໜ່ວຍຫ້ອງການເມືອງເຂົ້າຮ່ວມ. ສະຫາຍ ພັນໂທ ຊາຍພອນ ຍົດທະວິໄສ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງການເມືອງ ປກສ ແຂວງ ໄດ້ຜ່ານຮ່າງບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍໄດ້ຍົກໃຫ້ເຫັນການເຄື່ອນໄຫວຈັດຕັ້ງປະຕິບັດຂອງຄະນະໜ່ວຍພັກໃນການເປັນເຈົ້າການນຳພາຊີ້ນຳ ສ້າງແຜນກໍ່ສ້າງໜ່ວຍພັກ ໂດຍກຳນົດຈຸດປະສົງຄາດໝາຍສູ້ຊົນແຕ່ລະດ້ານ ຕາມຫ້າມາດຖານຂອງການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອໃຫ້ສະມາຊິກພັກພາຍໃນໜ່ວຍໄດ້ປະກອບຄຳຄິດຄຳເຫັນ ແລະ ລົງປະຊາມະຕິຮັບຮອງເປັນເອກະພາບແຜນການໃນການຈັດຕັ້ງປະຕິບັດ. ຄະນະໜ່ວຍພັກຫ້ອງການເມືອງ ໄດ້ເອົາໃຈໃສ່ນຳພາຈັດຕັ້ງເຜີຍແຜ່ ເຊື່ອມຊຶມກຳແໜ້ນບັນດາມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບ, ກົດໝາຍ ແລະ ລະບຽບການຕ່າງໆຂອງຂັ້ນເທິງ ນຳມາເປັນທິດທາງແຜນການໃນການນຳພາຊີ້ນຳຈັດຕັ້ງປະຕິບັດຂອງໜ່ວຍພັກ. ເຫັນວ່າບັນດາສະຫາຍສະມາຊິກພັກພາຍໃນໜ່ວຍ ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ມີນ້ຳໃຈເສຍສະຫຼະຮັບໃຊ້ຊາດ, ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດໃຈ, ສາມາດກາຍເປັນຜູ້ສືບທອດພາລະກິດປະຕິວັດຂອງພັກ, ພ້ອມທັງຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການສາມທິດນຳ ໃນການກໍ່ສ້າງ ແລະ ປັບປຸງພັກ, ໂດຍຖືເອົາການຮ່ວມຊີວິດປະຈຳເດືອນ ເພື່ອກໍ່ສ້າງ, ປັບປຸງ, ຕຳໜິສົ່ງຂ່າວ, ຊ່ວຍເຫຼືອເຊິ່ງກັນແລະກັນ ດ້ວຍຄວາມຈິງໃຈເປັນບັນຫາສຳຄັນ, ແນໃສ່ເຮັດໃຫ້ການຈັດຕັ້ງພັກມີຄວາມຍືນຍົງ ແລະ ມີການຂະຫຍາຍຕົວ. ການປະເມີນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂອງໜ່ວຍພັກຫ້ອງການເມືອງ ໄດ້ປະເມີນສະມາຊິກພັກທັງໝົດ 35 ສະຫາຍ, ຍິງ 12 ສະຫາຍ. ໃນນັ້ນໄດ້ຈັດປະເພດສະມາຊິກພັກແຂງ 35 ສະຫາຍ, ຍິງ 12 ສະຫາຍ, ກວມເອົາສະມາຊິກພັກແຂງຄິດສະເລ່ຍ 100 ສ່ວນຮ້ອຍ ແລະ ຜົນການປະເມີນໜ່ວຍພັກມີຄະແນນລວມສະເລ່ຍ 9.5 ຄະແນນ, ຈັດປະເພດໜ່ວຍພັກເປັນໜ່ວຍພັກແຂງ. ຫຼາຍສິບປີທີ່ພັກເກີດໃຫຍ່ເຂັ້ມແຂງ ໄຕ້ທຸງສີແດງແຫ່ງແປວໄຟປະຕິວັດ ນຳພາປວງຊົນຫຼຸດພົ້ນຈາກຄວາມເປັນທາດ ຕໍ່ສູ້ກູ້ຊາດປະຕິວັດ.